ຖືວ່າເປັນບູລະພາຈານຂອງລູກທີ່ລູກຄວນຈະເຄົາລົບຂາບໄຫວ້ ຍົກເປັນເກົ້າເຖົ້າເຈົ້າຫົວ ເພາະເພິ່ນເປັນຜູ້ມີອຸປະກາລະຄຸນຫຼາຍ ເປັນຜູ້ລ້ຽງດູເບິ່ງແຍງໃຫ້ໃຫຍ່ກ້າໜ້າບານ ເຫັນໂລກເຫັນສັງຄົມນຳເພິ່ນ. ອັນນີ້ພະອົງຊົງຕັດໄວ້ໃນສັບພົມມະສູດ ດີການິບາດ ອັງຄຸດຕະລະນິກາຍ ພະໄຕປິດົກເຫຼັ້ມທີ 21 ໜ້າ 92 ບໍ່ແມ່ນວ່າອາດຕະມາເວົ້າເອົາຊື່ໆ. ອັນພໍ່ແມ່ຊື່ວ່າເປັນພະອະລະຫັນຂອງລູກເປັນໄດ້ຈັ່ງໃດ? ຄືທຳມະດາພະອະລະຫັນຍ່ອມບໍ່ຍິນດີຍິນຮ້າຍໃນສິ່ງທັງຫຼາຍ. ຜູ້ທີ່ສັນລະເສີນຍ້ອງຍໍ ຜູ້ທີ່ນິນທາດ່າປ້ອນເພິ່ນກໍຕາມ, ພະອະລະຫັນນັ້ນກໍບໍ່ຄິດຮັກຄິດຊັງ ຂີ້ຄຽດແຄ້ນໂກດເຄືອງຄົນທີ່ມາສັນລະເສີນຍ້ອງຍໍ ຫຼືມາປ້ອນມາດ່ານັ້ນ. ເພິ່ນຍ່ອມວາງໃຈເປັນກາງ ແຜ່ເມດຕາໃຫ້. ຂໍໃຫ້ມີຄວາມສຸກ, ສັດທັງຫຼາຍທີ່ເປັນເພື່ອນທຸກເກີດແກ່ເຈັບຕາຍ ຈົ່ງເປັນຜູ້ມີຄວາມສຸກ. ເພິ່ນຍ່ອມແຜ່ເມດຕາໃຫ້, ຍ່ອມແຜ່ເມດຕາໃຫ້, ໃຫ້ອະໄພ, ບໍ່ມີໄພ, ບໍ່ມີເວນ, ບໍ່ມີທີ່ສຸດ, ບໍ່ມີປະມານແລ້ວໃນສັດທັງຫຼາຍ. ຜູ້ຍັງມີອະວິດຊາ, ຍັງມີໂມຫະຫຼົງຜິດພາດພັ້ງຢູ່. ອັນນີ້ຄືທຳມະດາພະອະລະຫັນ. ອັນພໍ່ແມ່ກໍຄືກັນ, ພໍ່ແມ່ນັ້ນເພິ່ນບໍ່ຄຽດບໍ່ຊັງ, ເຖິງຊິຄຽດຊິຊັງກໍບໍ່ຕົນ, ມີແຕ່ໃຫ້ອະໄພສະເໝີໄປແລ້ວ, ມີແຕ່ວ່າ ໂອ້ຍ ລູກກູ ເພິ່ນວ່າ. ບາງທີເພິ່ນຮ້າຍເພິ່ນເວົ້າກັບເຮົານັ້ນ, ເພິ່ນກໍນ້ຳຕາຫຼັ່ງ ນ້ຳຕາໄຫຼ ນ້ຳຕາຕົກໃນຢູ່ພາກຂ້າງ. ແຕ່ເປັນຫຍັງຈັ່ງຮ້າຍ? ເພາະວ່າເຮົາເຮັດຜິດ. ຄັນຮ້າຍແລ້ວກໍດີຄືເກົ່າ, ເຖິງລູກຊິເປັນຄົນຊົ່ວຊ້າງາມຮ້າຍປານໃດກໍຕາມ, ຈະໄປຄ້າຢາບ້າ ເສບຢາບ້າ ກິນສຸລາຢາຝິ່ນ ຫຼິ້ນໂບກຫຼິ້ນໄພ້ ຕີຫົວບ້ານ ພານຫົວເມືອງ ຕິດຄຸກຕິດຕະລາງປານໃດ ພໍ່ແມ່ກໍຍັງເປັນ